ສະບາຍດີ. ມື້ນີ້ເປັນມື້ທີສອງ ສຳລັບບໍລິສັດບຸນຫຼໍ່ບຸນລວງພາທ່ຽວທົ່ວປະເທດລາວຈຳກັດເນາະ. ບຸນລວງ ຜູ້ຖືກ້ອງຫັ້ນບຸນເລາະເນາະ. ມື້ນີ້ມາຮອດແຂວງໄຊສົມບູນ ມາຮອດຖ້ຳພະເຈົ້າອະນຸວົງເນາະ. ພໍດີອາກາດກະບໍ່ເປັນໃຈແດ່ ມື້ນີ້ຝົນຕົກ. ກະແຜນກະວ່າມາຮອດຊົມຖ້ຳເຈົ້າອະນຸວົງແລ້ວ ເຮົາຈະຂຶ້ນຈອມພູເບ້ຍ, ແຕ່ວ່າມື້ນີ້ຄືຊິວ່າເປັນໄປບໍ່ໄດ້ແນ່ນອນເນາະ. ນັກທ່ອງທ່ຽວກະມາຫຼາຍສົມຄວນເນາະ, ມາແຕ່ນ້ຳຍອນແດ່ ມາແຕ່ຊຽງຂວາງແດ່ ສາວເຫັນ. ໄປ ເຂົ້າໄປໃນຖ້ຳກັນເບິ່ງ. ປະຫວັດເຮົາໄດ້ຟັງຜູ້ເຖົ້າຜູ້ແກ່ເພິ່ນເວົ້າກະບໍ່ໄດ້ຊັດເຈນປານໃດເນາະ, ເພາະວ່າບໍ່ໄດ້ຖາມລາຍລະອຽດເພິ່ນປານໃດ. ເພິ່ນວ່າເຈົ້າອະນຸວົງໄດ້ເດີນທາງມາແລ້ວມາພັກຢູ່ຖ້ຳແຫ່ງນີ້ເນາະ, ແລ້ວເພິ່ນໄດ້ເອົາສົມບັດມາວາງ ມາໄວ້ນີ້ອີກໃດ໋. ແຕ່ວ່າເກີດແຜ່ນດິນໄຫວ ແລ້ວແຜ່ນດິນແຍກ ແລ້ວສົມບັດມັນຫຼຸບລົງໄປລຸ່ມພຸ້ນ ຕາມຜູ້ເຖົ້າເພິ່ນເວົ້າຢູ່ນີ້ເນາະ. ເອົາຂຶ້ນໄປເບິ່ງຢູ່ເທິງ ດ້ານເທິງ. ແຕ່ທຳມະດາຍາມນ້ຳມັນຈະມີນ້ຳໄຫຼລົງມາເດ້. ມີນ້ຳໄຫຼລົງມາເປັນຊັ້ນເປັນຊັ້ນນະ. ມາແຕ່ໃສນີ້ອ້າຍ? ໂອ້ຍ ມາແຕ່ເມືອງທ່າພະບາດ. ໂອ້ ໃກ້ບ້ານເຮົາພຸ້ນຕົວນີ້. ຂ້ອຍຢູ່ຕະຫຼາດເຊົ້າ. ໂອ້ ຮັງນົກ ຮັງນົກພຸ້ນ ຮັງນົກແອ່ນບໍ່ນີ້ເນາະ. ແຕ່ສະໄໝແຕ່ກີ້ເຮົາມາເລີຍ ມັນເປັນທົ່ງນາເດ້ນີ້ ແຖວນີ້. ແລ້ວເຮົາໄດ້ມີຫົນທາງເສັ້ນເກົ່າເນາະ ບໍ່ມີຄອງນ້ຳເນາະ, ມັນມີຂົວແຂນ ຍ່າງຂ້າມມາ ຍ່າງຕາມຄັນນາເຂົ້າມາ. ດຽວນີ້ການພັດທະນາຂອງເພິ່ນນີ້ເນາະ. ນີ້ເດ້ ລັກສະນະນີ້ມັນຈະເປັນນ້ຳໄຫຼລົງມາ ນ້ຳໄຫຼ ນ້ຳຫີນປູນໄຫຼລົງມາ ລົງມາເນາະ ອອກມາໃນຖ້ຳພຸ້ນເດ້. ເຫັນບໍ່ ກ້ອງຫັ້ນມືດບໍ່ນີ້? ບໍ່ແມ່ນ ອັນຮູບ ອັນນ່າ ຮູບປັ້ນເພິ່ນຈະຢູ່ຖ້ຳອີກໜຶ່ງ ຢູ່ທາງຂ້າງເນາະ. ອັນນີ້ເຮົາມາເບິ່ງວ່າຖ້ຳນີ້ມັນເລິກສ່ຳໃດ. ໂອ້ ເບິ່ງເອົາເດີ ໄຕ້ໄຟສາຍກ່ອນ. ເຈົ້າເຄີຍມາຈັກເທື່ອແລ້ວ ທ່ານບຸນເລາະ? ເຄີຍ ບໍ່ໄດ້ເລາະ. ບໍ່ໄດ້ເລາະມານີ້. ໂອ້ ມັນກໍຊິເສຍຊື່ບຸນເລາະຕົວະ. ໄຟສາຍເດ້ ໄຟສາຍໄດ້ເອົາມາບໍ່? ໂອ້ ໄດ້ໄປເອົາໄຟສາຍມາກ່ອນເດີ ພຸ້ນນະ. ໂອ້ ບໍ່ໄດ້ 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 ຕ້ອງເອົາໄຟສາຍມາ. ໄປ ກັບເອົາໄຟສາຍແລ້ວຄ່ອຍມາແຍງເບິ່ງໃໝ່ເນາະ. ດຽວຊິພາມາເບິ່ງໃໝ່. ດຽວເຂົ້າໄປຖ້ຳບ່ອນນັ້ນແຫຼະ ເຮົາຊິເບິ່ງໃໝ່ອີກບາດໜຶ່ງ.